ສະບາຍດີທ່ານຜູ້ຊົມທຸກໆທ່ານ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບແອັບຕັດຕໍ່ຮູບພາບ, ຊຶ່ງຫຼາຍໆຄົນອາດຊິຍັງບໍ່ທັນຮູ້ວ່າແອັບນີ້ມັນມີຄວາມສາມາດແນວໃດ. ແຕ່ສຳລັບຂ້າພະເຈົ້າໄດ້ໃຊ້ແອັບນີ້ ຮູ້ສຶກວ່າມັນຄ່ອນຂ້າງຈະງ່າຍເນາະ ໃນການແຕ່ງພາບເນາະ ຫຼືວ່າໃສ່ຂໍ້ຄວາມໃນຮູບພາບ. ສຳລັບໂທລະສັບ ມັນອາດຈະບໍ່ສາມາດໃຊ້ປະເພດໂປຣແກຣມເນາະ, ມັນຈະສາມາດໃຊ້ໄດ້ແຕ່ແອັບພຽງຢ່າງດຽວ. ສະນັ້ນເຂົ້າເລີຍເນາະ, ເຂົ້າໄປເບິ່ງແນະນຳນີ້ແຫຼະ Pixel Lab ເນາະ ທີ່ຂ້າພະເຈົ້າໄດ້ດາວໂຫຼດມາຮຽບຮ້ອຍແລ້ວ. ຖ້າຫາກທ່ານໃດຍັງບໍ່ມີເນາະ ກໍສາມາດໂຫຼດໄດ້ທີ່ Play Store ເນາະ. ສຳລັບ Android ລະບົບ Android ກໍຄືທີ່ຂ້າພະເຈົ້າຮູ້ມາກໍມີແຕ່ Vivo ບໍ Samsung ແບບປະມານນີ້ເນາະ. ແຕ່ວ່າລະບົບ iPhone ຄືຊິສາມາດໃຊ້ແອັບນີ້ໄດ້ບໍ່ກໍບໍ່ຮູ້ເນາະ. ອັນນີ້ກໍເຂົ້າໄປເລີຍເນາະ, ເຂົ້າທີ່ Pixel Lab ເນາະ. ແລ້ວເຂົ້າມາແລ້ວເນາະ ມັນກໍຈະເປັນໜ້າຕາປະມານນີ້. ຖ້າເຮົາຢາກຕ້ອງການປ່ຽນຂະໜາດຂອງຮູບພາບ ຫຼືວ່າຂະໜາດໜ້າຈໍຕົວນີ້ ເຮົາເຂົ້າມາຕົວນີ້ ນີ້ ມັນກໍຈະມີໃຫ້ເຮົາປ່ຽນຂະໜາດເນາະ. ສົມມຸດວ່າ ຈະປ່ຽນຂະໜາດຕົວນີ້ ສົມມຸດວ່າເອົາ 70 ສົມມຸດວ່າເນາະ 70 ນີ້ ເຫັນບໍ່ ມັນຊິແຕກຕ່າງ ມັນຊິປ່ຽນໜ້ອຍໜຶ່ງ. ບັດນີ້ເຮົາຊິເອົາຮູບພາບເຂົ້າມາໃນນີ້ ເພື່ອແຕ່ງເນາະ ແຕ່ງພາບ. ກົດທີ່ໄມ້ບວກນີ້ ທາງດ້ານເທິງນີ້ ໄມ້ບວກ ແລ້ວກໍກົດ From Gallery ເນາະ ຕົວນີ້ Gallery ຕົວນີ້ແຫຼະ. ມັນກໍຊິມາແນວນີ້ ເຮົາກໍເລືອກບ່ອນທີ່ຮູບພາບຂອງເຮົາຢູ່ເນາະ, ເຮົາເຊບໄວ້ບ່ອນໃດ ມັນກໍຊິຢູ່ບ່ອນນັ້ນເນາະ. ສຳລັບຂອງຂ້ອຍເອງ ຢູ່ໃນອັລບັມ ເຮົາເລືອກເລີຍ ເລືອກເອົາຕົວໃດດີ ເອົາຕົວໃດດີເນາະ. ເອົາຕົວນີ້ ສົມມຸດວ່າເອົາຮູບຕົວນີ້ ເຮົາຕ້ອງການຈະໃຫ້ມັນ ເຮົາຊິເອົາສ່ຳນີ້ ສົມມຸດວ່າເອົາສ່ຳນີ້ ເຮົາກໍດຶງລາກມາ ແລ້ວກະກົດຕິກນີ້ ທາງເບື້ອງຂວາມືດ້ານລຸ່ມນີ້ ມັນຈະມີເຄື່ອງໝາຍຕິກຢູ່ ກໍກົດຕິກ ມັນກໍຈະໄດ້ແບບນີ້. ຫຼັງຈາກທີ່ມັນມາໜ້າຈໍແບບນີ້ ເຮົາກໍຊິດຶງອອກ ຖ້າວ່າຕ້ອງການໃຫ້ມັນໃຫຍ່ເຕັມຈໍ ໃຊ່ປະ? ສົມມຸດວ່າສ່ຳນີ້ ແບບນີ້ເຮົາຢາກເພີ່ມອີກຮູບໜຶ່ງ ແລ້ວກໍກົດທີ່ໄມ້ບວກ ດ້ານຊ້າຍມືແຈເບື້ອງເທິງເນາະ ໄມ້ບວກ ບ່ອນເກົ່າເມື່ອກີ້ນີ້ ທີ່ເຮົາກົດເມື່ອກີ້ນີ້ ແລ້ວກົດ From Gallery ເນາະ ແລ້ວກົດອັລບັມຕາມເຄີຍ ແລ້ວກະສົມມຸດວ່າຊິເອົາຮູບນີ້ ຕົວຢ່າງວ່າ ເອົາຮູບນີ້ນີ້ແຫຼະ ແລ້ວກໍກົດມາ ໂອ້ຍ ກົດມາຕາມທີ່ເຮົາຕ້ອງການ ລາກລົງມາ ໃຫ້ມັນພໍດີກັບຮູບນີ້ແຫຼະ ຕາມທີ່ເຮົາຕ້ອງການ. ສົມມຸດວ່າເປັນຮູບຄົນ ເຮົາກໍຈະເອົາແຕ່ຫົວ ກໍລາກເອົາແຕ່ຫົວຫັ້ນເນາະ ແລ້ວກົດຕິກໄປ ມັນຈະໄດ້ແບບນີ້ ເຮົາກໍດຶງລົງມາ ດຶງໄປ ສຳລັບປ່ຽນເບິ່ງ ເອົາອັນນີ້ດ້ານເທິງຊະເນາະ ມັນຊິຄ່ອຍເຮັດໜ້ອຍໜຶ່ງ ປະມານນີ້ ຍົກຕົວຢ່າງວ່າເນາະ PTV ເຊີນຍິ້ມຮັກແມວ ຫຍັງປະມານນີ້ເນາະ. ແລ້ວເຮົາຈະເພີ່ມຂໍ້ຄວາມໃສ່ໃນນີ້ ເຮົາກໍກົດທີ່ບວກເນາະ ຫຼືວ່າກົດນີ້ກໍໄດ້ ບວກເຕັກນີ້ກໍໄດ້ ຫຼືວ່າເຮົາຊິກົດອັນນີ້ ກົດດ້ານເທິງ ແນະນຳກົດດ້ານເທິງ ເພາະມັນຊິງ່າຍກ່ອນ. ເຕັກ ຖ້າມັນຍັງບໍ່ຂຶ້ນເນາະ ເວລາເຮົາກົດບວກເຕັກ ມັນຈະບໍ່ຂຶ້ນ ເຮົາກົດຕົວ A ນີ້ ມັນກໍຈະຂຶ້ນສໍ ຮູບສໍເນາະ ແລ້ວກໍກົດຮູບສໍນີ້ ມັນຂຶ້ນແນວນີ້ແລ້ວ ເຮົາກໍລົບ ໂອ້ຍ ຂໍໂທດ ຂໍໂທດ ມັນ ຕົວນີ້ບັງຢູ່ ຂໍອະນຸຍາດຍ້າຍຕົວນີ້ມາກ່ອນ ໂອ້ຍ ຂໍໂທດ ຂໍ້ຄວາມເຂົ້າມາ ລົບ ເມື່ອກີ້ນີ້ລືມປິດເນັດ ແລ້ວກໍຂຽນຕາມທີ່ເຮົາຕ້ອງການ ຮັກແມ່ທີ່ສຸດໃນໂລກເລີຍ ເມື່ອກີ້ນີ້ ເພາະວ່າໃນຮູບພາບມັນມີຮັກແມ່ຢູ່ແລ້ວ ຮັກພໍ່ຮັກແມ່ທີ່ສຸດໃນໂລກເລີຍ ສະໂລຢູ່ໃສ? ໂອ້ຍ ໃນໂລກເລີຍ ເມື່ອໄດ້ຕາມຂໍ້ຄວາມທີ່ເຮົາຕ້ອງການແລ້ວ ເຮົາກໍກົດຕົກລົງ ໂອເຄ ແລ້ວກໍດຶງລົງມາ ໃສ່ລຸ່ມຊະເນາະ ເຮົາຢາກເພີ່ມຂະໜາດມັນໃຫຍ່ຕື່ມ ເຮົາກໍເລື່ອນມາແນວນີ້ ແລ້ວກໍກົດຕົວ T ມັນມີສອງໂຕ ຕົວ T ນ້ອຍ ແລະ ຕົວ T ໃຫຍ່ ເຮົາຢາກໄດ້ໜຶ່ງ ເຮົາກໍກົດຕົວ E ເນາະ ຄົນທີ່ເຂົາເຈົ້າເຄີຍໃຊ້ຄອມ ເຂົາເຈົ້າຊິຮູ້ແລ້ວ ເຄື່ອງໝາຍຕົວນີ້ມັນຈະມີຕົວ I ບໍ່ແມ່ນຕົວ E ເນາະ ຕົວ I ແລ້ວກໍຕົວ B ຄວາມເຂັ້ມມັນຢ່າງນີ້ ເຮົາກົດຕົວນີ້ເພີ່ມຂະໜາດຂຶ້ນມາ ດຶງ ມັນຊິຂຶ້ນຕົວນີ້ ກໍດຶງຂຶ້ນມາ ນະ ດຶງຂຶ້ນມາ ປະມານນີ້ຊະ ແປງກ່ອນ ບັດນີ້ ເມື່ອໄດ້ຕາມຂະໜາດທີ່ເຮົາຕ້ອງການແລ້ວ ເຮົາກະກົດໄມ້ຕິກເບື້ອງຂວາມືນີ້ ຫຼັງຈາກນັ້ນ ເຮົາຕ້ອງການຢາກໄດ້ສີບໍ່ ຫຼືວ່າຢາກໄດ້ແນວອື່ນເນາະ ເຮົາກໍສາມາດເລືອກຢູ່ນີ້ເນາະ ຕາມແຖບທາງລຸ່ມນີ້ ອັນນີ້ຊິເລືອກເອົາສີເນາະ ກົດທີ່ນີ້ນີ້ ເຄື່ອງໝາຍແບບນີ້ ເຄື່ອງໝາຍແບບນີ້ນີ້ ຕົວນີ້ເປັນນ້ຳຢົດນີ້ ຫຼືວ່າ color ມັນຫຍັງນີ້ແຫຼະ ພາສາອັງກິດ ບໍ່ຮູ້ວ່າຊິເວົ້າຖືກບໍ່ນີ້ ເຮົາກໍເລືອກສີຕາມທີ່ເຮົາຕ້ອງການ ເອົາສີນີ້ສົມມຸດວ່າ ແລ້ວກໍກົດຕົກລົງ ບັດນີ້ຢາກໄດ້ຄວາມເຂັ້ມຂອງຕົວໜັງສືມັນຢູ່ໃສເນາະ ແອັບນີ້ມີບໍ່? ອໍ ຕົວນີ້ ຕົກລົງ ຖືວ່າລຽບຮ້ອຍເນາະ ຖ້າເຮົາຢາກເພີ່ມຕົວໜັງສືອີກ ກໍກົດບວກ ກົດຕິກອີກ ຖ້າເຮົາຢາກຕ້ອງການເພີ່ມພາບອີກ ເຮົາກໍກົດບວກ ແລ້ວກໍກົດ from gallery ເນາະ ຕາມເຄີຍເນາະ ໃນແອັບຕົວນີ້ມັນກະຊິມີລູກຫຼິ້ນເນາະ ຫຼາຍໆແນວ ລູກຫຼິ້ນຫຼາຍແນວ ໜັງສືແບບ 3D ກໍມີເນາະ ສາມາດໃຊ້ໄດ້ ມັນແບບວ່າ 3D ມັນກໍແບບວ່າແບບ Word Art ເນາະ Word Art ແບບທີ່ຢູ່ອັນຄອມພິວເຕີເຂົາເຈົ້າມັກໃຊ້ນີ້ນະເນາະ ສຳລັບຄົນທີ່ໃຊ້ໂທລະສັບເນາະ ຄິດຢາກແຕ່ງພາບ ຢາກແຕ່ງຮູບ ແຕ່ບໍ່ຮູ້ຊິເຮັດແນວໃດເນາະ ແທ້ຈິງແລ້ວແອັບມັນກໍມີຫຼາຍແນວ ຫຼາຍຊະນິດເນາະ ແຕ່ວ່າຕົວນີ້ມັນກໍເປັນແອັບໜຶ່ງທີ່ສາມາດຕັດຕໍ່ຮູບພາບໄດ້ ແລ້ວກໍສາມາດໃສ່ຂໍ້ຄວາມຕາມທີ່ເຮົາຕ້ອງການ ຮູບແບບຂໍ້ຄວາມທີ່ເຮົາຕ້ອງການ. ສະນັ້ນ ຂ້າພະເຈົ້າຂໍແນະນຳເລີຍແອັບນີ້ເນາະ ຂ້າພະເຈົ້າກໍໃຊ້ຢູ່ ໃຊ້ແອັບນີ້ເນາະ. ໃນມື້ນີ້ກໍມາແນະນຳສ່ຳນີ້ແຫຼະເນາະ. ຖ້າວ່າຜູ້ໃດສົນໃຈແອັບນີ້ເນາະ ຫຼືວ່າຢາກຮູ້ກ່ຽວກັບການຕັດຕໍ່ພາບເພີ່ມເຕີມເນາະ ແລະ ຄອມເມັນທີ່ໃຕ້ວິດີໂອນີ້ ແລະ ຂ້າພະເຈົ້າຊິຫາຄຳຕອບມາໃຫ້ເນາະ. ແຕ່ຂ້າພະເຈົ້າກໍຫາກໍໃຊ້ເນາະ ອາດຊິບໍ່ຮູ້ຫຼາຍແນວ ແຕ່ວ່າຢາກແນະນຳ ເພື່ອວ່າບາງຄົນທີ່ຢາກຕັດຕໍ່ພາບ ແຕ່ວ່າບໍ່ຮູ້ວ່າຊິໃຊ້ແອັບໃດດີເນາະ ຂ້າພະເຈົ້າແນະນຳເລີຍແອັບນີ້ເນາະ. ຫຼັງຈາກນັ້ນເຮົາກໍເຊບ ກົດຢູ່ເບື້ອງເທິງ ເຄື່ອງໝາຍເບື້ອງເທິງນີ້ ແປະກັບໝາຍບວກນີ້ເນາະ ກົດເຂົ້າໄປ ແລ້ວກໍເຊບ Save as Project ນີ້ກໍຄືເຮົາຊິເຊບໄວ້ໃນງານ ວຽກງານຂອງເຮົາປະມານນີ້ແຫຼະເນາະ ເຮົາສາມາດກັບມາແກ້ໄຂໄດ້ເນາະ ແລະ ເຊບຕົວລຸ່ມນີ້ Save as Image ໝາຍຄວາມວ່າເຮົາເຊບແອັບ Image ກໍເຊບໄປທີ່ແກເລຣີເຮົານັ້ນແຫຼະ. ອັນນີ້ຂະໜາດຂອງມັນ ເຮົາສາມາດປ່ຽນຂະໜາດໄດ້ ຖ້າວ່າເຮົາຢາກປ່ຽນເປັນຮູບໜ້າປົກເຟສບໍ ຫຼືວ່າເປັນໜ້າປົກໂປຣໄຟເຟສບໍເນາະ ເຮົາສາມາດປ່ຽນໄດ້ຂະໜາດຕາມຂະໜາດຂອງມັນ. ສຳລັບໂຕນີ້ເນາະ ມັນຫຍັງນີ້ ຟໍແມັດເນາະ ເຮົາສາມາດໃສ່ໄດ້ສອງຊື່ໂຕນີ້ເນາະ ແຕ່ວ່າຂ້າພະເຈົ້າຂໍໃສ່ຕົວລຸ່ມເນາະ PNG ແລ້ວກໍ Save to Gallery ເນາະ. ອັນນີ້ມັນໂຄສະນາເນາະ ໂຄສະນາຂຶ້ນ. ໂຄສະນາ ແອັບຟຣີມັນຕ້ອງມີໂຄສະນາຢູ່ແລ້ວເນາະ. ຫຼັງຈາກນັ້ນກົດປິດ ຖືວ່າເປັນການເຊບລຽບຮ້ອຍເນາະ. ຕໍ່ໄປເຮົາເຂົ້າໄປເບິ່ງທີ່ເຮົາເຊບໄວ້ເນາະ ຢູ່ໃນແກເລຣີຂອງເຮົາ ຫຼືວ່າບ່ອນທີ່ເຮົາບັນທຶກໃນອັນລະບັ້ມຮູບຂອງເຮົາຫັ້ນແຫຼະເນາະ. ກັບໄປ ນີ້ ມັນກໍຈະຢູ່ນີ້ ຢູ່ຕາມຊື່ແອັບຂອງມັນນີ້ ນີ້ ຢູ່ນີ້ ການແນະນຳແອັບ Pixel Lab ເນາະ ຫຼືວ່າສອນຕັດຕໍ່ຮູບພາບ ແລ້ວກໍມີໜັງສືປະກອບໜ້ອຍໜຶ່ງ ກໍຊິຈົບສ່ຳນີ້ກ່ອນເນາະ. ຖ້າຫາກທ່ານໃດສົນໃຈແອັບນີ້ເນາະ ກໍສາມາດໂຫຼດໄດ້ຕາມທີ່ຂ້າພະເຈົ້າເວົ້າເມື່ອກີ້ນີ້ແຫຼະເນາະ. ຖ້າທ່ານຄິດວ່າຄລິບນີ້ມີປະໂຫຍດຕໍ່ທ່ານ ທ່ານສາມາດກົດໄລ ກົດແຊ ທີ່ສຳຄັນຢ່າລືມກົດຕິດຕາມໃນຊ່ອງ PTV.